ໄດ້ນອນ. ບໍ່ໄດ້ນອນເລີຍຄືນນີ້? ໂດຍ. ເພາະວ່າມື້ຄືນນີ້ຝົນຕົກເບິດຄືນເດ້ຄືນນີ້. ເລີຍຂ້ອຍຕື່ນສາຍ. ຮະ? ກໍເລີຍຂ້ອຍຕື່ນສາຍນະ ຂ້ອຍບໍ່ໄດ້ນອນນະ ແລ້ວຝົນຕົກ. ກໍເລີຍຕື່ນສວຍ. ໂດຍ ຕື່ນສວຍກໍ ຕື່ນຈັກໂມງ? ບໍ່ໄດ້ຫາເລີຍ ກໍປະມານ 6 ໂມງແລ້ວ ຕື່ນສວຍ 6 ໂມງ ໃກ້ຊິຮອດ 7 ໂມງ. ເພາະວ່າມື້ຄືນບໍ່ໄດ້ນອນ. ໂດຍ. ມັນປຽກ. ນັ່ງກົ້ມຊື່ໆເລີຍ. ນັ່ງກົ້ມຊື່ໆ. ໂດຍ ບັງຝົນເຈົ້າ. ຮູ້ຢູ່ບໍ່ຈັກໂຕຢູ່ນີ້ນະ? ຮູ້ຢູ່ບໍ່? ບໍ່ຮູ້. ປາດຸກໂຕນີ້ ເບິ່ງ ໂອ້ ໃຫຍ່ເດ້ນີ້ ຂາດຽວກໍໃຫຍ່ເດ້ນີ້ນະ. ເກືອແລ້ວບໍ່ເຊົ້ານີ້ນະ? ຊັກແລ້ວ ຫຼືວ່າຍັງຢູ່? ຍັງຢູ່. ນີ້ພີ່ນ້ອງເອີຍ ໄຄຢູ່ ປາດຸກນີ້ລ້ຽງໃຫຍ່ໄວ ຄຳປານິນນີ້ບໍ່ໃຫຍ່ ລ້ຽງຂະໜາດລ້ຽງໃນໜອງ. ເອົາ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນມື້ນີ້ ຝົນຕົກບໍ່ຢຸດບໍ່ຢ່ອນເລີຍພີ່ນ້ອງເນາະ ປຽກເປ້ຍ. ໂອ້ ເອົາເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ເປັນຈັ່ງໃດ ໄດ້ໄປຫາໜໍ່ໄມ້ໜໍ່ມັນ ໜໍ່ໄມ້ໜໍ່ຕອກບໍ່ມື້ນີ້ພີ່ນ້ອງເອີຍເນາະ? ເອົາ ເຮືອນຊານບ້ານຊ່ອງ ແລ້ວກະອັນນີ້ພີ່ນ້ອງເນາະ ທາງບ່າວຈັນກໍວ່າຊິສັ່ງໄມ້ສັ່ງຕອກມາກ່ອນ ແຕ່ວ່າຕອນນີ້ກະງົບປະມານໃນການສ້າງນີ້ກະຍັງບໍ່ພຽງພໍເນາະ ກະຊິມີແຕ່ສັ່ງໄມ້ສັ່ງຕອກມາກ່ອນເນາະ. ຄ່າສົງຄ່າສ້າງຍັງບໍ່ທັນມີແລ້ວວ່າເນາະ ຍັງຫຼາຍສິ່ງຫຼາຍຢ່າງຫັ້ນແຫຼະພີ່ນ້ອງເນາະ ເພື່ອຊິເກີດເປັນເຮືອນຫຼັງໜຶ່ງ. ຝົນຕົກນີ້ ນ້ຳຍ້ອຍແຊະໆເນາະ ປຽກພີ່ນ້ອງເອີຍເນາະ. ເປັນຈັ່ງໃດ ມາໃສລະ? ລ້ຽງງົວແລ້ວ. ລ້ຽງງົວ? ໂດຍ. ອໍ ເອົາງົວໄປປ່ອຍໄດ້. ໂດຍ. ໂອ້ ເອົາເນາະ ເບິ່ງ ເພິ່ນເອົາງົວໄປປ່ອຍແລ້ວ ແຕ່ວ່າແມ່ໄປປ່ຽນ ຫຼືວ່າຈັ່ງໃດ ໄດ້ໄປຫາໜໍ່ໄມ້ໜໍ່ມັນຢູ່ບໍ່ເດ້ມື້ນີ້ພີ່ນ້ອງເອີຍ? ໂອ້ ອາກາດເຢັນມື້ນີ້ເນາະ ເຢັນຈ່ອຍໆ. ໂອ້ຍເນາະ ຮຶບ ເອົາຂຶ້ນມາບັນໄດຫວາດສຽວບາດນັ້ນພີ່ນ້ອງເອີຍເນາະ ທາງນ້ອງລັງເຮົາ. ໂອ້ ຍ່າງບັນໄດ ລະວັງຫັກກັນເນາະ ເບິ່ງ ຍ່າງບັນໄດ. ໂອ້ ພີ່ນ້ອງເອີຍ ເອົາ ຮຶບ ສະບາຍດີລະ? ສະບາຍດີ. ເອີຍເນາະ ເອົາ ໃສ ມານັ່ງພີ້ກໍໄດ້ມາ. ຮະ ປຽກເນາະ. ໂອ້ຍ ຝົນນີ້ຕົກບໍ່ຢຸດບໍ່ຢ່ອນເລີຍພີ່ນ້ອງເອີຍເນາະ ຖືວ່າຕົກຕະຫຼອດເລີຍເນາະ ປຽກພີ່ນ້ອງເອີຍ. ໂອ້ ຍັງດີມີຜ້າຢາງຄຸມແດ່ເນາະ ຊັ້ນນັ່ງບໍ່ໄດ້ເລີຍແຖວນີ້. ປ່ອຍງົວແຕ່ເຊົ້າບໍ່ມື້ນີ້ນະ? ໂດຍ ແຕ່ປະມານ 11 ໂມງ. ປ່ອຍ 11 ໂມງ. ໂດຍ ໄປໄດ້ໄກອີ່ຫຼີ? ໄກອີ່ຫຼີແຫຼະ. ໄກເຕີບ ເຕີບແລ້ວ. ໂດຍ. ໂອ້ ໄປໄກແລ້ວພີ່ນ້ອງເອີຍເນາະ. ແມ່ໄປປ່ຽນບັດນີ້? ໂດຍ. ເພາະວ່າອັນນີ້ພີ່ນ້ອງເນາະ ທາງບ່າວຈັນເພິ່ນກໍມີແນວຢູ່ເນາະ ໄດ້ໃຫ້ທາງນ້ອງລັງເພິ່ນມາເຮືອນກ່ອນເນາະ ເພາະວ່ານ້ອງລັງເພິ່ນປ່ອຍງົວໄປແລ້ວພີ່ນ້ອງ ຕອນ 11 ໂມງເນາະ ຕາກຝົນໄປເນາະ ປຽກໆ. ໄດ້ໄປຫາໜໍ່ໄມ້ຢູ່ບໍ່ເຊົ້ານີ້? ບໍ່ໄດ້ ມີຝົນຕົກມາຕັ້ງແຕ່ເຊົ້າ. ບໍ່ໄດ້ໄປຊ້ຳ? ໂດຍ ເສື້ອຜ້າຫາໜໍ່ໄມ້ໝົດປຽກ. ຮະ? ເສື້ອຜ້າຫາໜໍ່ໄມ້ໝົດປຽກແລ້ວ ກໍເລີຍບໍ່ໄດ້ໄປ. ມັນປຽກເບິດ. ໂດຍ. ປຽກນະ ມັນຝົນຕົກຊຸມື້ເນາະ ຕາກມັນກໍບໍ່ແຫ້ງ. ເຈົ້ານອນຢູ່ເວລາຝົນຕົກຄືນນີ້ ຕຸ້ມຜ້າມັນບໍ່ຮົ່ວໃສ່ບໍ່? ມັນບໍ່ປຽກບໍ່? ປຽກ. ປຽກເນາະ. ໂດຍ ມື້ນີ້ຂ້ອຍບໍ່ໄດ້ນອນ. ຮະ? ມື້ນີ້ຂ້ອຍບໍ່ໄດ້ນອນ. ບໍ່ໄດ້ນອນເລີຍຄືນນີ້? ໂດຍ. ເພາະວ່າມື້ຄືນນີ້ຝົນຕົກເບິດຄືນເດ້ຄືນນີ້. ເລີຍຂ້ອຍຕື່ນສາຍ. ຮະ? ກໍເລີຍຂ້ອຍຕື່ນສາຍນະ ຂ້ອຍບໍ່ໄດ້ນອນນະ ແລ້ວຝົນຕົກ. ກໍເລີຍຕື່ນສວຍ. ໂດຍ ຕື່ນສວຍກໍ ຕື່ນຈັກໂມງ? ບໍ່ໄດ້ຫາເລີຍ ກໍປະມານ 6 ໂມງແລ້ວ ຕື່ນສວຍ 6 ໂມງ ໃກ້ຊິຮອດ 7 ໂມງ. ເພາະວ່າມື້ຄືນບໍ່ໄດ້ນອນ. ໂດຍ. ມັນປຽກ. ນັ່ງກົ້ມຊື່ໆເລີຍ. ນັ່ງກົ້ມຊື່ໆ. ໂດຍ ບັງຝົນ. ຂ້ອຍຢາກຮ້າຍແລ້ວ ຝົນນີ້ມັນຕົກຕະຫຼອດ. ຢາກຮ້າຍຝົນ. ໂດຍ ຢາກຮ້າຍ ແຕ່ຂ້ອຍບໍ່ໄດ້ນອນເລີຍ. ຢາກຮ້າຍຝົນ ມັນຕົກຕະຫຼອດ ບໍ່ໄດ້ນອນ. ຢາກ ຫ້ກໍຢາກໄຫ້ນຳແຫຼະ. ຢາກໄຫ້ ຢາກໄຫ້ບໍ່? ໂດຍ ເພິ່ນ ມັນຕົກຕະຫຼອດແຫຼະມື້ນີ້. ມັນຕົກຕະຫຼອດ ເຮົາກໍບໍ່ໄດ້ນອນເນາະ. ໂດຍ ຢາກໄຫ້ຝົນແຫຼະ ຕົກມາບັດໃດໂລດ ປຽກປານນັ້ນເຮົາກໍໄດ້ ຍ່ອຍແຊະໆຢູ່ ຄືຊິແລ້ວນີ້ ຢຸດຈັກໜ່ອຍດຽວກໍຕົກອີກ. ມື້ນີ້ລະໝົດມື້ ມື້ນີ້ນະ ເນາະ ໜ້າຝົນ ລະດູການຝົນນະພີ່ນ້ອງເອີຍ ຖືວ່າຕະຫຼອດເລີຍນະ ຊ່ວງນີ້ນະ ເປິເປື້ອນໄປໃສກະເນາະ. ຖືວ່າເຊົ້ານີ້ກໍບໍ່ໄດ້ໄປຫາໜໍ່ໄມ້ເນາະ ເພາະວ່າຝົນຕົກເດ້ ຝົນຕົກແລ້ວເສື້ອຜ້າໃສ່ນີ້ກະບໍ່ມີປ່ຽນແດ່ ມັນປຽກໝົດເລີຍ. ໂດຍ. ນອນປຽກຍັງບໍ່ພໍເນາະ. ໂດຍ. ເສື້ອຜ້າຕາກກໍຍັງບໍ່ແຫ້ງອີກຢູ່. ໂດຍ ປະມານນັ້ນແຫຼະ ຂ້ອຍຢາກໄຫ້ນະ ກໍບໍ່ໄດ້ໂທດດອກ. ຢາກໄຫ້ຝົນ. ໂດຍ. ຈັກຊິໄຫ້ແນວໃດເນາະ. ຢາກໄຫ້ກໍໄຫ້ບໍ່ໄດ້ແລ້ວ ໄຫ້ຝົນຕົກເນາະ. ຝົນຕົກບໍ່ໄດ້ຢຸດຊ້ຳ. ຝົນຕົກມັນບໍ່ຢຸດດອກ ນອນບໍ່ໄດ້ເນາະ ນອນບໍ່ໄດ້ນີ້ກໍຄືເຮືອນມັນຮົ່ວເນາະ ຝົນມັນປຽກ ແລ້ວກໍໄດ້ນັ່ງຢູ່. ຈຳຄືອັນນ່າ ເຮືອນດີແລ້ວກໍບໍ່ຢ້ານດອກເນາະ ຕົກກໍຕົກເລີຍເນາະ ເຮືອນມີອັນສັງກະສີຫຍັງໃໝ່ໆມຸງຄືໝູ່ນະເນາະ. ແຕ່ຢາກໄຫ້ຢູ່ ເພາະວ່າລ້ຽງງົວອີກຈັ່ງ ຝົນຕົກຕະຫຼອດກະຮູ້ສຶກບໍ່ໄດ້ດີໃຈປານໃດນະ. ຝົນຕົກຕະຫຼອດບໍ່ດີໃຈເນາະ ມັນປຽກເຮົາເນາະ. ໂດຍ. ມັນປຽກ ມັນເປື້ອນ ນອນບໍ່ໄດ້ເນາະ ຝົນມັນຮົ່ວ ຫຼາຍຢ່າງເນາະ. ແລະແມ່ລາວໄປປ່ຽນແລ້ວພີ່ນ້ອງເອີຍເນາະ ໄປລ້ຽງງົວ ມື້ນີ້ບໍ່ໄດ້ໄປຫາໜໍ່ໄມ້ ຢູ່ເຮືອນ ຢູ່ເຮືອນກະນອກຈາກໄປຫາໜໍ່ໄມ້ກະບໍ່ມີແນວເຮັດເນາະ ບໍ່ມີແນວເນາະ ເພາະວ່າຫຼັກໆກະມີແຕ່ຫາໜໍ່ໄມ້ຊີ້ ໜໍ່ໄມ້ໂຕອັນປອກນີ້ມີແຕ່ວ່າເພິ່ນສັ່ງເທົ່ານັ້ນເນາະ. ປົກກະຕິເພິ່ນສັ່ງມື້ໃດ? ກໍມື້ນີ້ເພິ່ນກໍສັ່ງຢູ່ ແຕ່ວ່າຝົນຕົກແຮງນະ ກໍເລີຍ ມັນກໍບໍ່ໄຫວຄືກັນນະ ຫາໜໍ່ໄມ້ຝົນຕົກ. ມັນເປື້ອນເນາະ. ອອງໜໍ່ໄມ້ອັນເພິ່ນວາງໄວ້ນະພີ່ນ້ອງເອີຍເນາະ. ເອົາ ຫຼາຍຄົນກໍສົງສານທາງນ້ອງເພິ່ນຫຼາຍພີ່ນ້ອງເອີຍເນາະ ໃຫ້ຊ່ອຍໆກັນ ກະເບິ່ງນຳກັນນີ້ແຫຼະເນາະ ຈັ່ງໃດກໍໄດ້ ນ້ອງເພິ່ນກໍເປັນຄົນຂະຫຍັນດີເນາະ ຕື່ນມາກໍໄປຫາໜໍ່ໄມ້ຊຸມື້ ເພາະວ່າເປັນອາຊີບຫຼັກເດ້ ໜໍ່ໄມ້ນີ້ ຄັນບໍ່ຫາກະບໍ່ມີເງິນຊື້ເຂົ້າຊື້ນ້ຳຫັ້ນແຫຼະເນາະ ເພາະວ່າຮົ້ວໄຮ່ສວນບໍ່ໄດ້ເຮັດເນາະ. ມັນບໍ່ມີເດ້ ມີແຕ່ດິນພໍໄດ້ປຸກຢູ່ນີ້ພີ່ນ້ອງ ລາວກໍ ຄອບຄົວລາວກໍບໍ່ມີ ຫາໜໍ່ໄມ້ລ້ຽງລູກເຕົ້າຈົນໃຫຍ່ເນາະ. ກິນເຂົ້າກັບຫຍັງມື້ນີ້ກ່ອນໄປ? ກິນເຂົ້າກັບ ບໍ່ມີຫຍັງນະ. ຮະ? ບໍ່ໄດ້ມີຫຍັງກິນ ກິນໝີ່ນະ. ກິນໝີ່ເນາະ. ໂດຍ ແມ່ນກໍເບິດແລ້ວ. ເມື່ອຍຢູ່ເນາະ ແຕ່ກະໄປຄືເກົ່າ ເມື່ອຍກໍໄດ້ ຕື່ນສວຍແລ້ວອະ 6 7 ໂມງ 6 7 ໂມງກະບໍ່ສວຍປານໃດດອກ 6 ໂມງ ແຕ່ວ່າ 7 ໂມງກະທຳມະດາເນາະ ສຳລັບເພິ່ນນະສວຍເນາະ ເພາະວ່າເຄີຍຕື່ນເຊົ້າເດ້ ເພາະວ່າຕື່ນເຊົ້າ ເຮົານີ້ຂ້ອຍບໍ່ໄດ້ສວຍແລ້ວ 7 8 ໂມງ ເຊົ້ານີ້ຕື່ນເກືອບ 8 ໂມງ ໂອ້ໂຫ ກະ ສວຍບໍ່? ແຮງສວຍບໍ່? ໂດຍ. ລະບ່າວນອນຕື່ນເຊົ້ານີ້ພໍດີ 9 ໂມງ ທຸກຄົນເລີຍນອນຟັງສຽງຝົນເດ້ ຝົນມັນຕົກ ເປາະໆ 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 ລຸກມາກໍຂີ້ຄ້ານ ຝົນມັນຕົກດິນເດ້ ມັນກໍເລີຍບໍ່ພາກັນລຸກງ່າຍບາດນີ້ເນາະ ຝົນຕົກດິນຍ້ອຍແຊະໆ ພີ່ນ້ອງເອີຍ ນອນແບບມ່ວນປານຫຍັງ ເຮົາບໍ່ຢາກລຸກ ເຮົາບໍ່ຢາກໄປໃສ ແບບບັນຍາກາດແບບນີ້ເນາະ ມີແຕ່ຢາກຢູ່ແຕ່ກັບຜ້າຫົ່ມ. ເອົາເນາະ ອົດເອົາ ອັນນີ້ກໍໄດ້ ອີກຈັກໜ່ອຍກໍເປັນຄວາມຈິງເນາະ ເພາະວ່າອີກ ອັນທາງອາຈານເພິ່ນກໍຊິສັ່ງໄມ້ສັ່ງຕອກມາໄວ້ກ່ອນເນາະ ພໍບໍ່ພໍກໍຄ່ອຍເປັນຄ່ອຍໄປ ໄປເລື້ອຍໆ ລົມມາແລ້ວພີ່ນ້ອງເອີຍເນາະ ນ້ຳໄຫຼເລີຍ. ນ້ຳມັນໄຫຼຄ້າງເລີຍເນາະ. ຍັງດີແຕ່ວ່າໄດ້ຜ້າຕົວນີ້ຄຸມ ກັນປຽກ ປຽກແຮງເດ້ ຄຳວ່າບໍ່ມີຕົວນີ້ນີ້. ແຕ່ວ່າບ່ອນລາວນະແມ່ນບໍ່ໄດ້ຄຸມຫຍັງ ມີແຕ່ຂັງຜ້າຫົ່ມຄືເກົ່າເນາະ. ມັນຮົ່ວເທິງພຸ້ນເດ້ເນາະ. ອັນນີ້ຍ່າງຂຶ້ນມາບາດໃດ ຫວາດສຽວບາດນັ້ນພີ່ນ້ອງ. ອັນນີ້ນະ ຍາມລົງເຂົ້າຫ້ອງນ້ຳຫຍັງກັນ ຍ່າງມານີ້ກໍຕາຢ້ານຕົກຢູ່ເນາະ ພາງຂີ້ຕາເວລາຢາກນອນແຮງໆນະ. ແຕ່ເຈົ້າບໍ່ເຄີຍຕົກເນາະ? ວ່າຂ້ອຍຢຽບມັນກໍແບບວ່າຊິຕົກຢູ່ ແຕ່ອ້າຍທິງນະ ເຂົາບໍ່ກ້າຂຶ້ນເຮືອນນະ. ຮະ? ບັກທິງ ລາວບໍ່ກ້າຂຶ້ນເລີຍ? ໂດຍ. ຢ້ານໂລມຕິ? ຢ້ານຕົກຢູ່ນີ້. ຖືວ່າແມ່ເຈົ້າກໍບໍ່ໄດ້ໄປເນາະ ຫາໜໍ່ໄມ້ໜໍ່ມັນກັນມື້ນີ້? ໂດຍ ມື້ນີ້ບໍ່ໄດ້ໄປ. ຄັນຝົນບໍ່ຕົກນີ້ໄປບໍ່? ໄປ. ໄປເນາະ. ນີ້ຝົນຕົກ ເຮົາຕື່ນມາຝົນມັນຕົກມັນປຽກ ເສື້ອຜ້າໃສ່ກໍບໍ່ມີເນາະ. ໂດຍ. ບໍ່ມີຫຍັງໃສ່ ມັນບໍ່ແຫ້ງ. ຖືວ່າບໍ່ມີໂຕແຫ້ງຈັກໂຕບໍ່ດຽວນີ້? ເສື້ອ ມີແຕ່ໂຕນີ້ ມີແຕ່ໂຕນີ້ ເຈີໂຕໃສ່ໄປ ຈັກໄປໃສ ເຂົາວ່າໄປໃສກໍໄປຢູ່. ໄປຫຼິ້ນນຳໝູ່ນະ. ມີແຕ່ໂຕດຽວບໍ່ໄດ້ໄປ. ໂດຍ ໄດ້ໄປຫຼິ້ນນຳໝູ່ຢູ່ບໍ່? ບໍ່. ບໍ່ໄດ້ໄປຫຼິ້ນ. ຕອນຄືນກໍຄ່ຳມາມັນກໍນອນເລີຍ. ໂດຍ. ຕອນຄືນເຄີຍໄປຢູ່ບໍ່ ໄປຫາຢູ່ຫາກິນ? ຖ້າຝົນຕົກກໍເຄີຍຢູ່ ຫຼືບໍ່ແມ່ນຝົນຕົກເຮົາກໍເຄີຍ ໄປຫາຫຍັງປົກກະຕິ? ເຂົາໄປນຳແມ່ເຂົານະ ເຫັນແມ່ເຂົາຢາກໄປ ເຮົາກໍຢາກໄປນຳ. ຈັກເຂົາໄປຫາຫຍັງ ໄປຫາຫຍັງ. ກ້ານກົບບໍ່? ກ້ານຂຽດ? ປະມານນັ້ນ. ກ້ານເປັນຢູ່ບໍ່? ເປັນ. ຮະ? ເປັນ. ກ້ານແຖວໃດ? ກ້ານແຖວອ້າຍໄປລ້ຽງງົວເລີຍ. ທາງລ້ຽງງົວນີ້? ໂດຍ. ກົບບໍ່ຄືຂຽດຫຼາຍ? ກົບ. ກົບເນາະ. ໂດຍ. ໄປເລື້ອຍຢູ່ບໍ່? ເລື້ອຍຢູ່. ກ້ານກົບກ້ານຂຽດກໍເປັນຢູ່ເນາະ. ໂດຍ. ຕັກກະແຕນເດ້ ເຄີຍໄດ້ບໍ່? ຈັກບໍ່ຕັກກະແຕນ? ຈັກ. ເຄີຍຢູ່ບໍ່? ໂດຍ ມາໄປກັບແມ່ນ້ອງເລີຍນະ. ໄກ່ຂຽດຢູ່ແຖວນີ້ ກາງທາງ. ໄດ້ຢູ່ເນາະ? ໂດຍ ໄດ້. ໂດຍ ໂດຍ. ເອົາເນາະ ກະບາງມື້ກໍໄປເນາະ ບາງມື້ກໍບໍ່ໄດ້ໄປ. ໂດຍ. ຫາຢູ່ຫາກິນກາງຄືນນີ້ເນາະ. ສ່ວນຫຼາຍຫຼັກໆນີ້ແມ່ນບໍ່ໄດ້ໄປຕອນຄືນນີ້ ໄປແຕ່ຕອນເວັນເນາະ ຫາແຕ່ໜໍ່ໄມ້ແມ່ນບໍ່? ໄປຫາອັນແນວກິນນີ້. ກາງຄືນກໍໄປ ກາງເວັນກໍໄປ ປະມານນັ້ນນະ. ຄັນຝົນບໍ່ຕົກເຮົາບໍ່ໄດ້ໄປເນາະ. ຝົນຕົກຈຶ່ງຫາຍາກ ມັນຫາຍາກເນາະ. ໂດຍ. ຫາກິນຍາກ ຫາຢູ່ຫາກິນລຳບາກ. ຝົນຢຸດແດ່ຈັກໜ້ອຍແລ້ວພີ່ນ້ອງເອີຍເນາະ ຖືວ່າເອື້ອງແດ່ໜ້ອຍໜຶ່ງ. ຖ້າຕົກມານີ້ກະ ຕອນຝົນຕົກນີ້ ໂອ້ຍ ຍ້ອຍແຊະໆ ພີ່ນ້ອງ ແຖວນີ້ເນາະ ປຽກບໍ່ໄດ້ລະແຖວນີ້. ຍັງຫາກະເຊົາກີ້ນີ້ ບໍ່ນັ້ນປານໃດ ຍັງມືດມາຢູ່ ເບິດມື້ເນາະ ຍັງບໍ່ໄດ້ຢຸດສ່ຳນີ້ ຍັງອີກດົນເນາະ ຝົນນີ້. ອັນນ່າ ປ່ອຍແລ້ວບໍ່ປາ? ປ່ອຍແລ້ວ. ໄປເບິ່ງປາປະ ໄປ ພາບ່າວເບິ່ງຫຼາຍໆບໍ່? ໄປ ໄປ ໄປເນາະ. ຫົວອາຫານວັນນີ້ນະ. ໄປ ໄປເບິ່ງປາດຸກ ບ່າວຈັນມາປ່ອຍວານນີ້ກ່ອນ ຫຼາຍຢູ່ບໍ່? ລາວວ່າມາຫຼາຍພັນໂຕເດ້. ເປື້ອນນີ້ຍ່າງໄປໃສກໍຍາກເນາະ. ມານີ້ບໍ່ໄດ້ສະອອນຫຍັງ ສະອອນແຕ່ຍ້ອນໝາກບວບກັບໝາກອຶລາວ ພີ່ນ້ອງເອີຍ. ອ້າວ ເນາະ. ອ້າວ ມີກິນກະ ໝາກມັນກໍເປັນຢູ່ບໍ່ ໝາກບວບ? ໝາກບວບ. ໂອ້ ບໍ່ ມັນບໍ່ໄດ້ເປັນ. ຮຶບ ໂອ້ ເກືອບລົ້ມ. ເບິ່ງ ເປື້ອນ. ໂອ້ ເປື້ອນ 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 ເປື້ອນ. ເປື້ອນແຮງອີ່ຫຼີ. ໃສປານະ? ໄປໃສລະ? ມັນໄປບໍ່ໄດ້ ໄຫຼຕາມນ້ຳແລ້ວຈັກ. ນີ້ເຮົາ ໃຫ້ເກືອເບິ່ງດູ. ເອົາໄປໃສວະ? ນີ້ ກູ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  ເອີ້ນອັນນີ້ບໍ່ ເອີ້ນປານະ. ເຮົາບໍ່ໄດ້ເອີ້ນມັນນີ້. ເຈົ້າ ຮູ້ຢູ່ບໍ່ຈັກໂຕຢູ່ນີ້ນະ? ຮູ້ຢູ່ບໍ່? ໂອ້ ປາດຸກໂຕນີ້ ເບິ່ງ ໂອ້ ໃຫຍ່ເດ້ນີ້ ຄາວດຽວກໍໃຫຍ່ເດ້ນີ້ນະ. ເກືອແລ້ວບໍ່ເຊົ້ານີ້ນະ? ສັກແລ້ວ ຫຼືວ່າຍັງຢູ່? ຍັງຢູ່. ນີ້ພີ່ນ້ອງເອີຍ ໄຄຢູ່ ປາດຸກນີ້ລ້ຽງໃຫຍ່ໄວ ຄຳປານິນນີ້ບໍ່ໃຫຍ່ ລ້ຽງຂະໜາດລ້ຽງໃນໜອງແທ້ໆ ກໍຍັງບໍ່ໃຫຍ່ປານິນນີ້. ມັນໃຫຍ່ແລ້ວມັນງາມ. ຮະ? ໃຫຍ່ແລ້ວງາມນະ. ບໍ່ ໂຕນັ້ນນະ ເບິດແລ້ວບໍ່? ປີ້ງເບິດແລ້ວບໍ່ໂຕນັ້ນ? ສົງໄສປີ້ງເບິດແລ້ວ ທາງຂອງເອື້ອຍກໍອ້າຍ. ເອົາໄປໃສ? ຄືບໍ່ເຫັນປາເນາະ. ໂອ້ ເບິດແລ້ວ. ບໍ່ໄດ້ປີ້ງ. ຮະ? ເຫຼືອຢູ່. ເຫຼືອຢູ່ບໍ່? ຫຼາຍເດ້. ພໍປີ້ງແລ້ວເນາະ ໂຕນັ້ນເນາະ. ອັນນີ້ກໍບໍ່ເຫິງ ອັນນີ້ກໍດຽວກໍໄດ້ປີ້ງເນາະ. ປີ້ງ ບໍ່ ນີ້ນະ ບໍ່ປາ ບໍ່ປາດຸກ ພີ່ນ້ອງເອີຍເນາະ. ພໍລ້ຽງຢູ່ເນາະ. ໂອ້ ບໍ່ໄດ້ເມືອເຮັດຢູ່ເຮືອນກ່ອນ ພໍໄດ້ລ້ຽງປາດຸກນີ້ເນາະ. ມີເງິນເຮັດຢູ່ເຮືອນ ຄືວ່າແຫຼະ ບໍ່ມີດິນເດີ່ນ ພໍນັ້ນເຮັດໄດ້. ພໍດີກະເທີນ ຊິເຮັດຫຍັງກະ ເກືອປາ ໂຕໃຫຍ່ເນາະ. ໂຕເທົ່າໃດບຸ ປາດຸກນີ້ ເພິ່ນຂາຍນີ້. ນີ້ ແຕກຄົບໆຂຶ້ນບາດນີ້. ນີ້ເດ້ ມັນກິນພີ່ນ້ອງ ເນາະ. ເຮົາມັກອັນນັ້ນແຫຼະແບບນີ້. ຮະ? ຂ້ອຍມັກແບບນີ້. ມັກບໍ່? ປູກຜັກ ມັກ ຂ້ອຍມັກ ແບບວ່າຂ້ອຍເຮັດຫຍັງກໍມັກໝົດ. ປູກຜັກປູກຫຍ້ານີ້ມັກເນາະ. ໂດຍ. ເຮັດໃຫ້ມັນງາມ. ໂດຍ. ມັກເບິດ ຂອງປູກຂອງຝັງເນາະ. ເຫັນມັນງາມແລ້ວດີໃຈຄັກ. ໂດຍ. ປູກຜັກປູກຫຍ້າ ຂອງປູກຂອງຝັງລາວກໍພໍມີຢູ່ ພໍໄດ້ກິນຢູ່ ແຕ່ວ່າ ມີທຸກຢ່າງເລີຍ. ແຕ່ວ່າຜັກບົວບໍ່ເຫັນມີເນາະ ຜັກບົວ ຜັກຫອມ. ຜັກບົວ ຜັກບົວ ຜັກບົວນີ້ເດ້ ນີ້ເດ້ ຜັກບົວເດ້ນີ້ ປູກຍັງບໍ່ທັນຂຶ້ນເນາະ. ຍັງບໍ່ທັນຂຶ້ນ ມັນຕາຍເລີຍ ມັນບວມນ້ຳ ປູກແບບນີ້ນະ ເຮົາຕ້ອງປູກຢູ່ໂນນສູງ. ອີຫຍັງແກງກັບໜໍ່ໄມ້ມີເບິດ. ນີ້ຍອດໝາກອຶນີ້ ແກງໜໍ່ໄມ້ນີ້ ພີ່ນ້ອງເອີຍ ແຊບ. ອ່ອນໆນີ້ ແບບນີ້ເນາະ ກ້ວຍລາວນີ້ນະ ຕົ້ນດຽວນີ້ກ້ວຍລາວ. ແຕ່ກ່ອນນະມີຫຼາຍຕົ້ນຢູ່. ຮະ? ແຕ່ກ່ອນນະຍັງນ້ອງທິງ ອ້າຍທິງຍັງບໍ່ທັນໄດ້ຢູ່ໃນຈຸດນີ້ນະ. ເຮົາກັບແມ່ເຮົານີ້ກໍຕົ້ນກ້ວຍເບິດ ແຕ່ວ່າເຂົາຕັດອອກໝົດ. ແຕ່ກ່ອນຕົ້ນກ້ວຍເບິດຢູ່ນີ້ເນາະ. ໂດຍ. ຕອນທັນໄດ້ເຮັດນີ້ເນາະ. ໂດຍ. ກັບໝ່ອງຫ້ອງນ້ຳຫັ້ນເນາະ. ໂດຍ. ຢູ່ນີ້ກໍມີກ້ວຍ. ໂດຍ ໂດຍ. ຕົ້ນດຽວ. ໂດຍ. ມັນກ້ວຍສຸກ. ສຸກແລ້ວບໍ່? ກ້ວຍເພິ່ນເນາະ ເພິ່ນຄືບໍ່ມາເອົາຊະເນາະ. ສຸກຄັກເລີຍ ກ້ວຍໃນມືນາງແຊບເດ້ ຄຸກເຂົ້າເຄືອຊ້ຳ. ເຮົາເອົາກິນກໍບໍ່ໄດ້ເນາະ. ມາ ເຂົາໃຫ້ ເຂົາໃຫ້ເນາະ ເນົ່າກໍຢ່າຂອງເພິ່ນເນາະ. ໂດຍ. ເນົ່າກໍເນົ່າຖິ້ມຢູ່ນີ້. ແມ່ນບໍ່ຊະ ຄ່ຳຄືນນັ້ນເຮົາໃຫ້ປາກິນໄດ້ເດ້ນີ້ ຖ້າມັນຫຼົ່ນລົງມາບໍ່ໄດ້ນີ້ ເກັບໃຫ້ປາກິນເນາະ. ເກັບໃຫ້ປາດຸກກິນ. ມັນກໍຕອດກິນຢູ່ໄດ໋ນີ້. ຕອດກິນຢູ່ເນາະ. ຫົວອາຫານນ້ອຍໆ ພໍດີປາກປາດຸກ. ນີ້ ສະແດງວ່າເກືອຢູ່ເຊົ້ານີ້ເນາະ. ແຕ່ວ່າມັນກໍຍັງບໍ່ອີ່ມປານໃດ ຍັງກິນຢູ່. ຄັນມັນໃຫຍ່ນີ້ ໂອ້ ປົວະ ປົວະ ບຶ້ນໆ ເລີຍນີ້. ລ້ຽງປາ ແລ້ວມັນອອກ. ແລ້ວເຮົາກໍປ່ຽນນ້ຳເນາະ. ຄ່ອຍປ່ຽນນ້ຳແຫຼະ ປ່ຽນນ້ຳອອກ. ອັນນີ້ກໍ ໂອ້ ເປື້ອນຂະໜາດ ບ່ອນອັນນ່າ ໃສ່ຫົວ ງົວນີ້ກໍໄດ້ ຈົນບໍ່ໄດ້ຫຼັບບໍ່ໄດ້ນອນແຫຼະ ຝົນຕົກດິນຊີ້ນະເນາະ. ງົວກໍບໍ່ໄດ້ນອນ ຄົນກໍບໍ່ໄດ້ນອນ. ອ້າຍກໍ ຂ້ອຍກໍແຮງໄດ້ ຂ້ອຍກໍບໍ່ຢ້ານນອນ. ທັງຄົນທັງງົວເນາະ. ຄົນກໍພໍແຮງແຫຼະ ງົວກໍພໍແຮງອີກ. ມີແຕ່ແນວບໍ່ໄດ້ນອນ. ນອນກໍໄດ້ ແຕ່ວ່າງົວນີ້ເຮົາອີ່ຕົນອີ່ຫຼີນະ ເນາະ. ນອນແບບນີ້ ມັນບໍ່ມີໝ່ອງນອນອີ່ຫຼີງົວນະເນາະ. ຊົນໝ່ອງໃດກໍບໍ່ໄດ້ ມາຊົນຢູ່ນີ້ກໍຊົນໄດ້ໜ້ອຍດຽວ. ແຕ່ວ່າຢູ່ອັນນັ້ນແຫຼະ ຜູກຕາກຝົນເລີຍເນາະ. ຢ້ານແຕ່ມັນນັ້ນແຫຼະ ເຫຍົາໆຫັ້ນແຫຼະ ມັນໜາວຫຼາຍ ເພາະວ່າງົວມັນບໍ່ຄືຄວາຍເດ້. ເຂົາເປັນນ້ຳແບບວ່າ ຮະ? ປາເຖົ້າ ປາອ້າຍທິງ. ຈັ່ງວ່າເພິ່ນເອົາຜັກນັ້ນອອກຊື່ຕິ. ບໍ່ໄດ້ປ່ຽນ ປ່ຽນນ້ຳແລ້ວ. ປ່ຽນນ້ຳບໍ່? ເນາະ ປ່ຽນນ້ຳ ຄັນບໍ່ປ່ຽນມັນໝິນເນາະ. ມັນໝິນແຮງ ເພາະວ່າມັນເປັນຫົວອາຫານ ມັນເປັນຄາບເດ້ ມັນໝິນເນາະ. ໄປຊະເນາະ ມາເບິ່ງປາລາວພີ່ນ້ອງເອີຍ. ປານີ້ບໍ່ ເອົາເມືອບໍ່? ເອົາເມືອນະ. ເມືອໄວ້ ໂດຍ ດຽວມັນປຽກເນາະ. ຂ້ອຍມັກເຕັມ ນີ້ເດ້ ຜັກອັນນີ້ລາວກໍງາມໆນີ້ ແຕ່ວ່າຜັກອີ່ຕູ່ລຸ້ນນີ້ນີ້ຈະບໍ່ຄ່ອຍຫອມ. ເພິ່ນເຄີຍປູກ ໂຕ ເພິ່ນປູກເມື່ອກີ້ເອງເດ້. ໂຕນີ້ບໍ່ຫອມເນາະ ໂຕນີ້ບໍ່ຢາກຫອມ. ມັນຊິມີໃບອັນວ່າອັນເປັນຂົນໆ ແລ້ວມັນຊິຫອມ ມັນຊິຫອມກວ່ານີ້. ໂຕນີ້ມັນຊິເປັນ ເພິ່ນວ່າຂອງໄທ. ນີ້ໆໆ ໂຕນີ້ຊິຫອມກວ່າ. ຕ່າງກັນໂລດ ກິ່ນມັນ ເພາະວ່າໃບຊາໆນີ້ມັນຊິຫອມ. ໂອ້ໂຫ ມື່ນນີ້ກີ້ນີ້ ເກືອບລົ້ມຫົວແຕກ. ໂອ້ ເປື້ອນ ຕ້ອງຫາໄມ້ມາໃສ່ເນາະ ບໍ່ມີໄມ້ເນາະ. ຮຶບ ໂອ້ ມີນ້ຳຢູ່ບໍ່ນີ້? ນີ້ ນ້ຳໃດ? ລ້າງຕີນນີ້ ມີບໍ່? ຈະເບິ່ງກ່ອນ ເບິ່ງດູ. ເຮີ້ຍ ເຮີ້ຍ ດຶງບໍ່ໄດ້ຊ້ຳບາດນີ້. ມີຄົນຢູ່ບໍ່? ບໍ່ ຢູ່ຄືກັນ. ນີ້ມີຄົນຢູ່ຈັກລະ. ຮະ ມີຄົນຢູ່ບໍ່? ບໍ່ຕິ. ມັນເປັນແບບນີ້ຕະຫຼອດ ມັນແໜ້ນຊື່. ມີບໍ່? ໄປລ້າງຕີນເນາະ. ເຈົ້າເຄີຍເຂົ້າຢູ່ບໍ່ຫ້ອງນ້ຳ? ບໍ່ເຄີຍ. ຮະ? ບໍ່ເຄີຍ. ອາບນ້ຳກໍອາບນ້ຳຢູ່ພຸ້ນ ຢູ່ພີ້ ຂ້ອຍບໍ່ເຄີຍອາບນ້ຳຢູ່ນີ້. ບໍ່ເຄີຍອາບນ້ຳຢູ່ນີ້? ໂດຍ ບໍ່ເຄີຍເຂົ້າເລີຍ. ປວດທ້ອງກໍບໍ່ໄດ້ເຂົ້າ? ບໍ່ໄດ້ເຂົ້າ. ເຮັດຈັ່ງໃດຊະ? ພຸ້ນ ຢູ່ທາງພຸ້ນ. ໄປປ່າຢ່າງດຽວ? ໂດຍ. ເອົ້າ ເປັນຫຍັງ? ມັນເປັນຫຍັງ? ບໍ່ເຄີຍ. ບໍ່ເຄີຍ? ບໍ່ເຄີຍ ຈັກເປັນແນວໃດຄືກັນ. ມີຫ້ອງນ້ຳແຕ່ວ່າບໍ່ເຂົ້າ? ບໍ່ເຂົ້າ. ໂອ້ ຄົນເຮົາບໍ່ມັກຄວາມສະດວກສະບາຍຕົວນີ້ເນາະ ມັກຄວາມລຳບາກ ໄປຫາໃຫ້ຍຸງກັດກົ້ນ. ໂອ້ ເອົ້າ ຝົນຕົກມາອີກແລ້ວພີ່ນ້ອງເອີຍ ປ່ອຍໆອີກແລ້ວເນາະ. ໂອ້ ບໍ່ໄດ້ຢາບໍ່ໄດ້ເຊົາ. ເອົ້າ ດຽວທາງບ່າວຈັນເພິ່ນມີແນວມາຢູ່ໄດ້ຈັກໜ່ອຍນີ້ເດີ. ໂດຍ. ມີແນວມາ ຂ່າວດີຂ່າວໃຫຍ່ຈັກເນາະ. ໄປຊັ້ນເນາະ ມື້ນີ້ກໍບໍ່ໄດ້ມີຫຍັງເດີຫຼ້າເດີ. ໂດຍ ບໍ່ມີຫຍັງກໍໄດ້. ເນາະ ນີ້ແຫຼະ ເບິ່ງນຳກັນພີ່ນ້ອງເນາະ ເບິ່ງເຮືອນຊານບ້ານຊ່ອງລາວ ມື້ໃດຊິໄດ້ເກີດໄດ້ລຸກເນາະ. ໄປລະ ຢູ່ດີມີແຮງ ພໍ້ກັນໃໝ່ເນາະ. ໂດຍ ເອົາເນາະ ຂໍໄມກ່ອນ. ໂອເຄ ໄປເນາະ ໄປຊະພີ່ນ້ອງເນາະ. ຈັ່ງໃດກໍພົບເຈີກັນໃໝ່ເດີ ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ທີ່ຕິດຕາມຮັບຊົມເນາະ. ໄປແລ້ວເດີພີ່ນ້ອງເນາະ ສະບາຍດີ.